ນັກທຸລະກິດທີ່ທຸ່ມທຶນຈຳນວນມະຫາສານ ຊ່ວຍເຫຼືອປະຊາຊົນ, ມີທັງຜູ້ເລີ່ມຈາກລົບສູນ, ບໍ່ມີຫຍັງເລີຍ, ອາໄສຂໍທານກິນ. ທ່ານກໍຊຸບຫຼໍ່ໃຫ້ພວກເຂົາເຫຼົ່ານັ້ນກັບມາຢືນສູ້, ມີພື້ນທີ່ເຮັດການຜະລິດ, ມີອາຊີບ, ມີຕະຫຼາດທຳມາຫາກິນ, ຊ່ວຍສ້າງເສັ້ນທາງຫຼາຍເສັ້ນໃຫ້ຊາວສະຫວັນນະເຂດ ໃຫ້ທ່ຽວໄປມາສະດວກ ແລະ ປະກອບສ່ວນແກ່ວຽກງານຂອງພາກລັດ ຕາມສັດທາທີ່ມີ ຈຳນວນນັບຄັ້ງບໍ່ຖ້ວນ ແລະ ເພິ່ນກໍວ່າທຸກຢ່າງນັ້ນຍ້ອນມີພາກລັດ, ມີປະຊາຊົນ ເພິ່ນຈຶ່ງເຕີບໃຫຍ່ໄດ້. ອີງຕາມບົດປະກອບຄຳເຫັນຂອງສະຫາຍ ເກຍ ອູ ສິດທິເດດ ວິລະຊົນແຮງງານແຫ່ງຊາດ, ເຈົ້າຂອງໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນໄກສອນພົມວິຫານຄັ້ງທີ 9 ທີ່ໄດ້ຈັດຂຶ້ນຢ່າງເປັນທາງການ ໃນລະຫວ່າງວັນທີ 26 ຫາ 27 ມິຖຸນາ 2025 ນີ້ ໄດ້ເລົ່າວ່າ ໃນຊີວິດຂອງເພິ່ນ ເລີ່ມແຕ່ໃນປີ 1978 ເປັນຕົ້ນມາ ແມ່ນເພິ່ນໄດ້ລິເລີ່ມເຮັດທຸລະກິດຈາກໝໍ້ຂົ້ວກາເຟນ້ອຍໆເປັນຂອງຕົນເອງ. ຈາກນ້ອຍກໍຄ່ອຍໆໄຕ່ເຕົ້າຂະຫຍາຍຕົວຂຶ້ນມາ, ເຮັດຕາມເງື່ອນໄຂ ແລະ ທ່າແຮງທີ່ຕົນມີໃນແຕ່ລະໄລຍະ. ມາຮອດປັດຈຸບັນນີ້ ໄດ້ສ້າງທຸລະກິດການຜະລິດແບບຄອບຄົວໃຫຍ່ເປັນຂອງຕົນເອງ. ຜ່ານມາ, ການຄຸ້ມຄອງບໍລິຫານຈັດການແມ່ນມີກົດລະບຽບຂອງໂຮງງານ ແລະ ໄດ້ອີງໃສ່ກົດໝາຍແຮງງານເປັນຫຼັກ, ລະບຽບກົດໝາຍອື່ນໆ, ມີອົງການຈັດຕັ້ງມະຫາຊົນເຊັ່ນ ກຳມະບານ, ແມ່ຍິງ. ທ່ານ ເກຍ ເລົ່າວ່າ ຜ່ານມາ, ຂ້າພະເຈົ້າໄດ້ສູ້ຊົນພັດທະນາກິດຈະການຂອງຕົນໃຫ້ມີການຂະຫຍາຍຕົວ, ເຂັ້ມແຂງ, ປະຕິບັດຕາມນະໂຍບາຍຜະລິດເປັນສິນຄ້າໃຫ້ໄດ້ຄື ຜະລິດໃຫ້ໄດ້ຫຼາຍ, ຜະລິດມີຄຸນນະພາບ, ລາຄາເໝາະສົມ, ບໍລິການດີ, ເພື່ອເປັນທາງເລືອກໃຫ້ຜູ້ບໍລິໂພກ. ຂ້າພະເຈົ້າພ້ອມທີມງານ ຍາມໃດກໍຍຶດຖືວັດທະນະທຳທາງດ້ານເຕັກນິກເຂົ້າສູ່ຂະບວນການຜະລິດໃຫ້ມີຄຸນນະພາບ, ໄດ້ສຸມທຸກກຳລັງ, ສະຕິປັນຍາ, ເຫື່ອແຮງ ແລະ ທຶນຮອນ, ສະແຫວງຫານຳເອົາເຕັກນິກວິທະຍາສາດນະວັດຕະກຳອັນໃໝ່ເຂົ້າມານຳໃຊ້ໃນຂະບວນການຜະລິດທີ່ດີ ແລະ ມີຄວາມປອດໄພ, ຈຶ່ງເຮັດໃຫ້ໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳແຫ່ງນີ້ໄດ້ຮັບການຢັ້ງຢືນ ຂະບວນການຜະລິດທີ່ດີ, ມີຄວາມປອດໄພຈາກອົງການທີ່ກ່ຽວຂ້ອງ ເຊັ່ນ ກົມອາຫານ ແລະ ຢາ, ກະຊວງສາທາລະນະສຸກ, ກົມມາດຕະຖານ ແລະ ວັດແທກ, ກະຊວງອຸດສາຫະກຳ ແລະ ການຄ້າ ແລະ ອົງການມາດຕະຖານສາກົນ ISO 22000 ວ່າດ້ວຍລະບົບການຈັດການຄວາມປອດໄພອາຫານ ແລະ ນ້ຳດື່ມ, ເຊິ່ງໄດ້ຮັບການຢັ້ງຢືນແຕ່ວັນທີ 6 ກຸມພາ 2014 ເປັນຕົ້ນມາ, ພ້ອມທັງໄດ້ຈົດທະບຽນຊັບສິນທາງປັນຍາເປັນທີ່ຮຽບຮ້ອຍແລ້ວ. ໂຮງງານຜະລິດນ້ຳດື່ມ ແລະ ນ້ຳກ້ອນໂລມາຄຳ ມີຂະບວນການຜະລິດຄົບວົງຈອນ, ມີຄວາມສາມາດຜະລິດນ້ຳດື່ມໄດ້ 750,000 ລິດຕໍ່ວັນ, ຜະລິດນ້ຳກ້ອນຫຼອດແທ່ງໄດ້ 300 ໂຕນຕໍ່ວັນ. ປັດຈຸບັນ, ໂຮງງານມີພະນັກງານກຳມະກອນປະຈຳ 186 ຄົນ, ໄດ້ຮັບເງິນເດືອນພື້ນຖານ, ເງິນແຮງງານ, ຜູ້ໜຶ່ງມີລາຍໄດ້ຂັ້ນຕ່ຳ 3.5 ລ້ານກີບຕໍ່ຄົນຕໍ່ເດືອນຂຶ້ນໄປ, ການເບີກຈ່າຍເງິນເດືອນ ແລະ ເງິນແຮງງານສາມຄັ້ງຕໍ່ເດືອນ. ທ່ານ ເກຍ ອູ ສິດທິເດດ ກ່າວຕື່ມວ່າ, ຂ້າພະເຈົ້າໄດ້ສ້າງຮູບແບບການບໍລິຫານຄຸ້ມຄອງ, ຖືເອົາໂຮງງານເປັນຄອບຄົວໃຫຍ່ໃນການອອກແຮງງານ, ໃຫ້ຄວາມສຳຄັນຕໍ່ຜູ້ອອກແຮງງານ, ສ້າງສີມືແຮງງານຕົວຈິງກັບທີ່, ຍົກລະດັບພະນັກງານກຳມະກອນໃຫ້ກາຍເປັນຜູ້ຊຳນານວຽກ, ເນັ້ນໃສ່ຜູ້ໜຶ່ງຕ້ອງຮູ້ໄດ້ຫຼາຍໜ້າວຽກ, ສາມາດທົດແທນກັນໄດ້ໃນຍາມມີຄວາມຈຳເປັນ, ຫຼີກເວັ້ນການໃຊ້ແຮງງານແບບເຫຼືອບໍ່ພໍ. ຜູ້ໃດມີຄວາມສາມາດເປັນເຈົ້າການເປັນແບບຢ່າງໄດ້, ຕ້ອງໄດ້ເລື່ອນຕຳແໜ່ງຮັບຜິດຊອບສູງຂຶ້ນ, ພ້ອມປະຕິບັດນະໂຍບາຍຕາມຄວາມເໝາະສົມ, ໄດ້ປະຕິບັດນະໂຍບາຍຕ່າງໆຕໍ່ພະນັກງານກຳມະກອນທີ່ເຮັດວຽກພາຍໃນໂຮງງານຕາມລະບຽບຂອງກອງທຶນປະກັນສັງຄົມ. ຈາກນີ້, ທາງໂຮງງານຂອງພວກເຮົາຍັງມີກອງທຶນນະໂຍບາຍຊ່ວຍເຫຼືອເຊິ່ງກັນແລະກັນໃນເວລາເຈັບເປັນ, ພັກປິ່ນປົວ ຫຼື ເສຍຊີວິດ, ຈຶ່ງເຮັດໃຫ້ພະນັກງານກຳມະກອນມີຄວາມເພິ່ງພໍໃຈ, ເຮັດວຽກຮ່ວມກັນມີຄວາມສາມັກຄີ, ເປັນປຶກແຜ່ນ ແລະ ສະຫງົບ. ນອກຈາກນີ້, ຍັງໄດ້ສ້າງວຽກເຮັດໃຫ້ຕົວແທນຈຳໜ່າຍຫຼາຍຮ້ອຍຄົນ, ມີລາຍຮັບເປັນປົກກະຕິ, ເຮັດໃຫ້ຊີວິດການເປັນຢູ່ພາຍໃນຄອບຄົວເຂົາເຈົ້າດີຂຶ້ນ. ຮອດມື້ນີ້, ຕົນເອງມີຄວາມພາກພູມໃຈທີ່ສຸດທີ່ຍັງຮັກສາສິດເປັນເຈົ້າຂອງ, ຍັງເປັນເງື່ອນໄຂທີ່ດີໃຫ້ໂຮງງານແຫ່ງນີ້ໄດ້ເຂົ້າຮ່ວມນຳອົງການຈັດຕັ້ງໃນການຊ່ວຍເຫຼືອສັງຄົມ, ບິແບ່ງບ່ອນເລັກບ່ອນນ້ອຍຕະຫຼອດມາ ເປັນຕົ້ນ ແຕ່ປີ 2000 ຫາ 2025 ໄດ້ປະກອບສ່ວນກໍ່ສ້າງສ້ອມແປງເສັ້ນທາງດິນແດງອັດແໜ້ນ, ທໍ່ນ້ຳລອດທາງຢູ່ຫ້າບ້ານຂອງນະຄອນໄກສອນພົມວິຫານ ມີຈຳນວນ 20 ເສັ້ນ, ຄວາມຍາວທັງໝົດ 19,223 ແມັດ, ມູນຄ່າ 3.79 ຕື້ກວ່າກີບ. ໄດ້ປະກອບສ່ວນຊ່ວຍເຫຼືອສ້າງສາພັດທະນາພື້ນຖານໂຄງລ່າງ ປະຕິສັງຂອນຢູ່ພາຍໃນນະຄອນ ເປັນມູນຄ່າທັງໝົດ 1.80 ຕື້ກວ່າກີບ. ທີ່ໄດ້ກ່າວຜ່ານມານັ້ນ ລ້ວນແຕ່ເປັນຜົນງານທີ່ຈັດຕັ້ງຜັນຂະຫຍາຍການພັດທະນາພາຍໃນນະຄອນໄກສອນພົມວິຫານ ແລະ ມັນສະແດງອອກໃນຜົນງານທີ່ພົ້ນເດັ່ນໃນຊຸມປີຜ່ານມາດັ່ງນີ້. ປີ 2015 ຂ້າພະເຈົ້າໄດ້ຮັບກຽດປະດັບຫຼຽນນາມມະຍົດນັກພັດທະນາດີເດັ່ນແຫ່ງຊາດ. ປີ 2022 ໄດ້ຮັບກຽດປະດັບຫຼຽນນາມມະຍົດວີລະຊົນແຫ່ງຊາດ ແລະ ພະນັກງານກຳມະກອນກໍໄດ້ຮັບການຍ້ອງຍໍຫຼາຍຂັ້ນ. ໃນນາມໂຮງງານກໍຍັງໄດ້ຮັບໂລ່ລາງວັນດີເດັ່ນຈາກພາຍໃນ ແລະ ພາກພື້ນ ຈຳນວນ 10 ໂລ່ລາງວັນ. ຕໍ່ຜົນງານລວມທັງໝົດທີ່ໄດ້ກ່າວມາຂ້າງເທິງນີ້, ຂ້າພະເຈົ້າຂໍຢັ້ງຢືນດ້ວຍຄວາມບໍລິສຸດໃຈວ່າ ໄດ້ມາຍ້ອນແນວທາງຂອງພັກ, ນະໂຍບາຍການຄຸ້ມຄອງຂອງລັດທີ່ຖືກຕ້ອງ, ການປະກອບສ່ວນຂອງອຳນາດການປົກຄອງແຕ່ລະຂັ້ນ, ພໍ່ແມ່ປະຊາຊົນພາຍໃນເທດສະບານນະຄອນໄກສອນພົມວິຫານ ແລະ ຫຼາຍພາກສ່ວນໃນສັງຄົມ, ພ້ອມດ້ວຍພະນັກງານກຳມະກອນພາຍໃນໂຮງງານ, ເປັນພື້ນຖານກຳລັງແຮງທີ່ອຳນວຍຄວາມສະດວກໃນການດຳເນີນທຸລະກິດຂອງຂ້າພະເຈົ້າ ໄດ້ມີການຂະຫຍາຍຕົວດ້ວຍດີຕະຫຼອດມາ, ເຊິ່ງໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງນະຄອນໄກສອນພົມວິຫານ ແລະ ໃນຕໍ່ໜ້າ ຫວັງຢ່າງຍິ່ງວ່າຈະໄດ້ຮັບການນຳພາຊີ້ນຳຈາກອົງຄະນະພັກນະຄອນສະໄໝທີ 9 ຕື່ມອີກ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້, ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ, ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30%, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.